ວັດສິນໄຊນີ້ເປັນທັງບ່ອນທ່ອງທ່ຽວທາງວັດທະນະທຳ ແລ້ວກະເປັນທັງບ່ອນກາບໄຫວ້ພະພຸດທະຮູບ ເປັນທັງສະຖານທີ່ທາງຄວາມເຊື່ອ. ຖ້າວ່າໃຜບໍ່ຮູ້ວ່າຊິໄປໄຫວ້ຢູ່ຈຸດໃດແດ່ ເພິ່ນກະຊິມີປ້າຍແບບນີ້ ບອກວ່າໃຫ້ໄປຈຸດໃດຈຸດໃດ ກະພະຍາຍາມສັງເກດເບິ່ງປ້າຍແບບນີ້ກະໄດ້ ຖ້າວ່າບໍ່ຮູ້ຊິໄປໃສ ເພາະວ່າເນື້ອທີ່ຂອງວັດສິນໄຊນີ້ກວ້າງ ໂຄດກວ້າງເລີຍ ມີຫຼາຍຈຸດ. ຄືບ່ອນທີ່ຂ້ອຍຍ່າງລົງມານີ້ ກະຊິມີພະພຸດທະຮູບແບບນີ້ໃຫ້ໄຫວ້ ຢາກວ່າທຸກຈຸດຂອງວັດນະ ມີພະພຸດທະຮູບໃຫ້ໄຫວ້ໝົດເລີຍ. ບໍລິເວນກ້ອງຜາ ແຄມຜາໄປນີ້ນະ ບ່ອນທີ່ມັນເປັນຫີນ ເພິ່ນກະຊິເຮັດພະອ້ອມບໍລິເວນວັດນີ້ໄປເບິດເລີຍເດ້. ອອກຈາກບ່ອນໄຫວ້ພະເມື່ອກີ້ມາ ກະຍ່າງລົງມາດ້ານລຸ່ມ ກະຊິເຈີກັບຫ້ອງພະຂະໜາດໃຫຍ່. ຍ່າງເຂົ້າມາກະຊິເຈີຫ້ອງພະແບບນີ້ຂະໜາດໃຫຍ່ເລີຍ. ຢູ່ໃນບໍລິເວນຫ້ອງພະນີ້ ຕະຫຼອດທາງທີ່ເຮົາເຂົ້າມາກາບພະນີ້ ກະຊິມີພະນ້ອຍ ແລ້ວກະບັນດາຮີບ ບັນດາບາດທີ່ເຮົາເອົາເງິນປ່ອນໃສ່ເພື່ອເປັນປັດໄຈໃຫ້ກັບວັດ. ຢູ່ທາງກາງນີ້ຈະມີລູກແກ້ວແບບນີ້ ແລ້ວກະມີບາດໃຫ້ເຮົາໃຫ້ທານ ທີ່ໃຫ້ເປັນປັດໄຈເປັນເງິນກະໄດ້ ປ່ອນໃນແຕ່ລະບາດ ກະບໍ່ຈຳເປັນຕ້ອງປ່ອນໝົດທຸກບາດດອກ ເຮົາປ່ອນບາດໃດບາດໜຶ່ງກະໄດ້. ບໍລິເວນນີ້ກະຊິເປັນບ່ອນໄຫວ້ພະໝົດເລີຍ ແລ້ວກະມີທັງພະນ້ອຍພະໃຫຍ່ ບ່ອນທີ່ຫຼາຍໆຄົນມາລະກະຊິມາຍົກຫີນ ເຊິ່ງເປັນຫີນທີ່ເຮົາອະທິຖານຂໍພອນຫຍັງຈັກຢ່າງ ແລ້ວຖ້າຫາກວ່າພອນນັ້ນມີໂອກາດທີ່ຈະເປັນໄປໄດ້ ຫີນໂຕນີ້ເຮົາກະຊິຍົກຂຶ້ນ. ຖ້າຫາກວ່າພອນທີ່ເຮົາຂໍໄປຫາກບໍ່ມີໂອກາດເປັນໄປໄດ້ ຫີນໂຕນີ້ກະຊິຍົກບໍ່ຂຶ້ນ ມັນກະຊິເປັນຫີນທີ່ມີນ້ຳໜັກຫຼາຍ. ໂຕນີ້ແມ່ນເປັນຕາມຄວາມເຊື່ອ. ຍົກໄວ້ສ່ຳໃດເອົາສ່ຳນັ້ນ ບໍ່ຂຶ້ນ ສະແດງວ່າຂໍຫຼາຍໂພດຊະ. ຫຼັງຈາກອອກຈາກຫ້ອງພະມາ ແລ້ວເຮົາກະລ້ຽວຊ້າຍມາ ລ້ຽວຊ້າຍມາຊິເປັນທາງຍ່າງລຽບກັບຫ້ອງພະມາແບບນີ້. ບ່ອນທີ່ເຮົາຈະມາກາບຈະເປັນກຳແພງອ້ອມແບບນີ້. ໂຕນີ້ຈະເປັນບໍລິເວນທີ່ເຮົາຈະມາກາບພະ ເປັນບ່ອນທີ່ມີພະພຸດທະຮູບຈຳນວນຫຼາຍຮ້ອຍອົງເລີຍ ທີ່ລຽນຢູ່ທາງຫຼັງຂ້ອຍນີ້ແມ່ນເບິດ ລຽນອ້ອມບໍລິເວນນີ້ທັງໝົດເລີຍ ຈະເປັນພະທັງໝົດ. ເມື່ອເຮົາຍ່າງມາບໍລິເວນທາງກາງ ກະຊິມີພະພຸດທະຮູບອົງໃຫຍ່ຢູ່ເທິງກາງແບບນີ້ ແລ້ວກະບໍລິເວນນີ້ໄປຈະເປັນພະພຸດທະຮູບທັງໝົດເລີຍ. ຈຸດນີ້ກະຊິເປັນອີກຈຸດໜຶ່ງທີ່ໄດ້ໃຫ້ເຮົາມາກາບມາໄຫວ້ພະພຸດທະຮູບ ເຊິ່ງຄົນສ່ວນໃຫຍ່ແມ່ນເຂົາເຈົ້າຈະໄຫວ້ຢູ່ເຂດທາງໜ້າວັດລະກະແລ້ວ. ໂຕນີ້ແມ່ນຈະຢູ່ສ່ວນທາງຫຼັງວັດລະ. ເວລາເຮົາຍ່າງຂຶ້ນມາກະຊິມີພະພຸດທະຮູບແບບນີ້ ຖືວ່າເປັນບູຮານສະຖານທີ່ເກົ່າແກ່ແຫ່ງໜຶ່ງທີ່ຢູ່ໃນເມືອງເຟືອງ. ສັງເກດບໍລິເວນນີ້ຊິເປັນຕີນຜາເລີຍ ແລະ ເພິ່ນຊິເຮັດພະພຸດທະຮູບນີ້ອ້ອມໄປບໍລິເວນຕີນຜານີ້. ທຸກຈຸດທີ່ເປັນບໍລິເວນຂອງຕີນຜາທີ່ມີຫີນນີ້ ເພິ່ນຈະເຮັດພະພຸດທະຮູບຢູ່. ທີ່ຈິງຫັ້ນມັນຍັງບໍ່ທັນສຸດແຕ່ສ່ຳນີ້ເດ້ ພື້ນທີ່ວັດນີ້ມັນຈະຍາວໄປພຸ້ນ ແລ້ວກະມີພະລຽນໄປຢູ່ ແຕ່ວ່າຂ້ອຍຈະບໍ່ໄດ້ໄປແລ້ວທາງນັ້ນ. ຂ້ອຍຈະອ້ອມມາທາງນີ້ ມາສາລາທີ່ຢູ່ກາງວັດ ສ່ວນທີ່ເລິກທີ່ສຸດຂອງວັດເລີຍ. ສາລາໂຕນີ້ຂ້ອຍມາຕອນນັ້ນຍັງບໍ່ທັນມີຫຍັງເລີຍ ມີພະພຽງແຕ່ 10 ປາຍອົງ ແຕ່ວ່າດຽວນີ້ນີ້ຖືວ່າແນມເຂົ້າມາກະເບິ່ງເປັນທີ່ໜ້າເກງຂາມ. ຢູ່ທາງໃນສາລາໂຕນີ້ກະຈະມີຕັ່ງແບບນີ້ໃຫ້ນັ່ງ ແລ້ວກະບໍລິເວນອ້ອມກະຊິມີຕັ່ງແບບນີ້ໃຫ້ນັ່ງ. ໜ້າຈະເປັນບ່ອນທີ່ລວມຂອງພະພິກຂຸສົງ ເປັນບ່ອນທີ່ຄູບາເພິ່ນເທດ ຄູບາເພິ່ນໃຫ້ທຳ ແລ້ວກະພະຜູ້ໃຫຍ່ກະຊິນັ່ງບໍລິເວນທາງຂ້າງນີ້ ແລ້ວກະພະທີ່ໃຫ້ທຳກະຊິຢູ່ທາງກາງເປັນປະທານ ແລ້ວກະຢູ່ບໍລິເວນທາງຍ່າງທາງກາງ ກະຊິມີບາດລຽນໄປຈົນຈຳທາງໃນເລີຍ. ເຂົ້າມາໃນວັດສິນໄຊນີ້ ບໍ່ວ່າເຮົາຊິເບິ່ງໄປແຈໃດ ເຮົາກະຊິເຫັນພູເຫັນຜາແບບນີ້ ເຊິ່ງເປັນວັດທີ່ຢູ່ກ້ອງພູ ແລ້ວກະມີພູອ້ອມເລີຍ. ເປັນວັດທີ່ມີພື້ນທີ່ຂະໜາດໃຫຍ່ທີ່ສຸດຢູ່ໃນເມືອງເຟືອງເລີຍ.